ສະບາຍດີ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການເຊົ່າ VPS ເນາະ ໄວລັນໂຣບອດ ຫຼືວ່າໄວລັນ EA ເນາະ ເທຣດເນາະ. ໂອເຄ ດຽວເຮົາຈະເຂົ້າມາເບິ່ງເນາະ VPS ແມ່ນຫຍັງເນາະ. ເນີ້ຍ VPS ກໍຄືເຊີເວີເນາະ, ຄັນວ່າແມ່ນເຊີເວີກໍເປັນເຊີເວີລະໄປ ເອົາໄວ້ລັນໂຣບອດໂດຍສະເພາະເລີຍເນາະ. ສຳລັບທ່ານໃດທີ່ຢາກໃຊ້ງານເນາະ ຢາກລັນໂຣບອດ ແຕ່ວ່າເຮົາບໍ່ຢາກເປີດໂນ້ດບຸກ ຫຼືວ່າເປີດຄອມປະໄວ້ເນາະ, ເຮົາຈຳເປັນຕ້ອງມາເຊົ່າ VPS ແບບນີ້ເນາະ. ຄັນເຮົາເຊົ່າມາແລ້ວ ເຮົາກໍຕິດຕັ້ງແອັບ MetaTrader 4 MetaTrader 5 ເນາະ ສຳລັບໂບຣກເກີທີ່ເຮົາໃຊ້ງານຫັ້ນແຫຼະເນາະ, ແລ້ວກໍຕິດຕັ້ງ EA ເທຣດໄປເນາະ. ໂອເຄ ອັນນີ້ກໍຄືໜ້າຕ່າງຂອງ Windows Server ເຮົາເນາະ. ໂຕທີ່ຂ້າພະເຈົ້າໃຊ້ຫັ້ນແມ່ນເວີຊັນ 2019 ເນາະ ເນີ້ຍນະ Windows Server 2019 ເນາະ. ໂອເຄ ໂຕນີ້ເຮົາສາມາດຕິດຕັ້ງໄດ້ທຸກໂບຣກເກີເລີຍເນາະ, ຕິດຕັ້ງໄດ້ທຸກໂບຣກເກີ ລັນເນາະ. ເຮົາຈະລັນຈັກພອດກໍໄດ້ເນາະ, ນີ້ຍົກຕົວຢ່າງຈັ່ງຊີ້ ເຮົາຈະລັນຈັກພອດກໍໄດ້ເນາະ. ບັດນີ້ເຮົາຈະໄປເຊົ່າແບບໃດເນາະ, ເຮົາຈະໄປເຊົ່າມັນມາໃຊ້ເນາະ. ໂອເຄ ດຽວຂ້າພະເຈົ້າອອກຈາກໂຕນີ້ກ່ອນເນາະ. ບັດນີ້ສຳລັບທ່ານໃດທີ່ຢາກເຊົ່າເນາະ, ຄັນທ່ານເຂົ້າມາເວັບໄຊ traderisara.org ເນາະ, ທ່ານຈະເຫັນເມນູໂຕນີ້ເນາະ ເຊົ່າ VPS ເນາະ, ໃຫ້ທ່ານຄລິກເຂົ້າໄປເລີຍເນາະ. ເນີ້ຍ ໂອເຄ ໂຕນີ້ຄ້າຍທີ່ໃຫ້ຂ້າພະເຈົ້າແນະນຳເນາະ voucher ເນາະ ຊື້ຂາຍມັນ. ສຳລັບທ່ານໃດທີ່ບໍ່ທັນມີບັນຊີເນາະ ກໍຈະສາມາດກອກອີເມວຂອງທ່ານໄດ້ຈັ່ງຊີ້ ໃສ່ອີເມວທ່ານໄປໂລດເນາະ ນີ້ ແລ້ວກໍໃສ່ພາສເວີດເນາະ ແລ້ວກໍ create account ເນາະ create account ໄປ ແລ້ວກໍມັນກໍຈະສ້າງບັນຊີໃຫ້ເຮົາເນາະ. ແຕ່ວ່າຂ້າພະເຈົ້າລົງທະບຽນໄປແລ້ວເນາະ ເຮົາຈະໃສ່ບັນຊີທີ່ເຮົາມີຢູ່ເລີຍເນາະ. ເນີ້ຍ ໂອເຄ ໂຕນີ້ກໍໜ້າຂອງຫຼັງບ້ານເນາະ ທີ່ເຮົາລົງທະບຽນແລ້ວປຶບເນາະ. ອັນນີ້ຄືເຊີເວີທີ່ຂ້າພະເຈົ້າສັ່ງໄວ້ ແມ່ນເຊົ່າໄວ້ຢູ່ເນາະ ໃນປັດຈຸບັນນີ້ເນາະ. ແລ້ວບັດນີ້ຄັນເຮົາເປັນມືໃໝ່ເນາະ ຖືວ່າທ່ານສະໝັກຜ່ານໂຕລິງຂອງຂ້າພະເຈົ້າແນະນຳເນາະ ທ່ານຈະໄດ້ເຄຣດິດເນາະ ຈະໄດ້ເຄຣດິດໃນການລັນຢູ່ 100 ເນາະ 100 ຫຼຽນເນາະ ແລ້ວກະໃຊ້ງານໄດ້ 14 ມື້ເນາະ ໃຊ້ງານໄດ້ 14 ມື້. ໂອເຄ ຄັນວ່າເຮົາລົງທະບຽນແລ້ວປຶບເນາະ ສິ່ງທີ່ເຮົາຕ້ອງເຮັດກໍຄືເຂົ້າໄປໂຕ account ເຮົາເນາະ ເຂົ້າໄປໂຕ account ແລ້ວມາໂຕໂປຣໄຟລ໌ເນາະ ໃຫ້ເຮົາໄປເຊັດຂໍ້ມູນໃຫ້ລຽບຮ້ອຍໝົດເນາະ ເຊັດຂໍ້ມູນເຮົາໃຫ້ລຽບຮ້ອຍ ແລ້ວກໍອັບເດດໂປຣໄຟລ໌ໄປເນາະ. ແລ້ວກໍໃນຊ່ວງໂຕຂອງ Make a payment ເນາະ ເຮົາກໍຕ້ອງໄປໃສ່ບັດຂອງເຮົາເນາະ. ເນີ້ຍ ຄັນເຮົາລົງທະບຽນໃໝ່ເນາະ ເຮົາຕ້ອງໄປເພີ່ມບັດ Mastercard ເຮົາເນາະ ໃສ່ໂຕການຄ້າກໍໄດ້ເນາະ ແລ້ວກໍມັນຈະຕັດບັດເຮົາປະມານ 5 ດອນນີ້ແຫຼະເນາະ ມັນຈະຕັດບັດເຮົາປະມານ 5 ດອນ ຫຼືວ່າຄັນເຮົາຢາກເພີ່ມຫຼາຍກວ່ານັ້ນກໍເພີ່ມໄດ້ເນາະ. ຄັນເພີ່ມແຕ່ລະເທື່ອມັນຈະມາເປັນຍອດເງິນຢູ່ນີ້ເນາະ ບັດນີ້ແຕ່ລະເດືອນມັນຈະຮຽກຕັດເອົາເນາະ ຮຽກຕັດເອົາຕາມເຮົາໃຊ້ງານເຊີເວີຫັ້ນແຫຼະໄປເນາະ. ໂອເຄ ບັດນີ້ເຂົ້າມາໂຕໜ້າແດັຊບອດເນາະ. ບັດນີ້ເຮົາຈະໄປສ້າງເຊີເວີຈັ່ງໃດເນາະ ເນີ້ຍ ໂຕທີ່ຂ້າພະເຈົ້າສ້າງມາເນາະ ເນີ້ຍ ໂຕທີ່ຂ້າພະເຈົ້າໃຊ້ປັດຈຸບັນນີ້ເນາະ. ບັດນີ້ສຳລັບເຮົາຈະໄປສ້າງເນາະ ເຮົາຈະໄປ create VPS ເຮົາເນາະ ໄປສ້າງເຊີເວີເຮົາແລ້ວໄປ ໃຫ້ທ່ານເຂົ້າມາໂຕແດັຊບອດເນາະ ແລ້ວເຂົ້າມາໂຕນີ້ເນາະ Deploy ເນາະ ແລ້ວກະມາໂຕ Deploy New Server ເນາະ ຕິກເຂົ້າໄປ. ໂອເຄເນາະ ບັດນີ້ເນາະ ໂຕ Code Type ໃຫ້ເຮົາເລືອກໂຕນີ້ເນາະ ນີ້ເນາະ ເລືອກໂຕທີສອງເນາະ ເນີ້ຍ. ບັດນີ້ໂຕ Location ເນາະ ຫຼືວ່າເລືອກຕຳແໜ່ງເຊີເວີເຮົາເນາະ ຈະໃຫ້ເຮັດວຽກຢູ່ບ່ອນໃດເນາະ ເຮົາຈະເລືອກເຊີເວີຢູ່ປະເທດໃດເນາະ. ຂ້າພະເຈົ້າຂໍແນະນຳໂຕນີ້ເລີຍເນາະ ຄືບ້ານເຮົາຈະເປັນຂອງເອເຊຍເນາະ ເນີ້ຍ ແລ້ວເລືອກໂຮສຂອງສິງກະໂປເອົາເນາະ ເນີ້ຍ ເລືອກໂຮສຂອງສິງກະໂປນະ. ບັດນີ້ເນາະ ເລືອກລະບົບປະຕິບັດການເນາະ ເນີ້ຍ ສ່ວນຫຼາຍຄັນເຮົາໃຊ້ໂຕນີ້ຫັ້ນເນາະ ຄັນເຮົາເອົາຂອງເຂົາເລີຍຫັ້ນນີ້ Windows Server Standard ນີ້ ປີ 2019 ຍົກຕົວຢ່າງເນາະ ມັນຈະມີຄ່າໃຊ້ຈ່າຍເນາະ 14 ຫຼຽນຕໍ່ເດືອນເນາະ ໂຕນີ້ມັນຄ່ອນຂ້າງຈະສິ້ນເປືອງເນາະ. ດັ່ງນັ້ນ ເຮົາຕ້ອງໄປອັບໂຫຼດເນາະ ໄຟລ໌ Windows ເຮົາເນາະ ເນີ້ຍ ໄຟລ໌ Windows ເຮົາເນາະ Windows Server ເນາະ ISO ຫັ້ນແຫຼະໄປເນາະ ເນີ້ຍ ອັບໂຫຼດໄປເນີ້ຍ ຄັນເຮົາມີລິງເນາະ ເນີ້ຍ. ຕອນນີ້ຂ້າພະເຈົ້າຈະແນະນຳຢູ່ນີ້ເລີຍເນາະ ເນີ້ຍ ມາເອົາຢູ່ລິງນີ້ເລີຍກໍໄດ້ເນາະ Windows Server 2019 ເນາະ ເນີ້ຍ ຄລິກເອົາເນາະ ແລ້ວກະ Copy Address ເນາະ ເນີ້ຍ. ອັນນີ້ຈະເປັນລິງຂອງເຊີເວີເນາະ. ນີ້ ເຮົາກໍວາງລົງໄປເລີຍບາດນີ້. ນີ້ ມັນມາແລ້ວນະ ແລ້ວກໍອັບໂຫຼດໄປເນາະ. ໂອເຄ ລໍໜ້ອຍໜຶ່ງເນາະ ລໍໃຫ້ອັບໂຫຼດເນາະ. ຕົວນີ້ຂ້າພະເຈົ້າອັບໂຫຼດໄປເທື່ອໜຶ່ງແລ້ວເນາະ. ສຳລັບທ່ານໃດທີ່ຢາກໄດ້ລິງເຊີເວີເນາະ ນີ້ ມາຢູ່ໃນນີ້ກໍໄດ້. ນີ້ ດຽວຂ້າພະເຈົ້າຈະແນບລິງໄວ້ໃນຄລິບວິດີໂອຕົວນີ້ໄວ້ໃຫ້ເນາະ ສຳລັບລິງເຊີເວີເນາະ. ບາງເທື່ອຈະແນບຕົວນີ້ໄວ້ເລີຍກໍໄດ້ນີ້ ເຮົາກໍມາເພີ່ມເອົາເລີຍເນາະ. ໂອເຄ ຕົວນີ້ຄືເຮົາເພີ່ມມາແລ້ວເນາະ. ບາດນີ້ກໍກັບຄືນເນາະ ອັບໂຫຼດ. ໂອເຄ ບໍ່ເປັນຫຍັງເນາະ ເຮົາສ້າງໃໝ່ກໍໄດ້ເນາະ ເຂົ້າແບບເກົ່າຫັ້ນລະ. ຫຼັງຈາກອັບໂຫຼດມາແລ້ວກໍເຂົ້າມາສ້າງໃໝ່ເລີຍກໍໄດ້ເນາະ ເພາະມັນອອກຈາກໜ້າເກົ່າກີ້ນີ້. ໂອເຄ ເລືອກຕົວທີສອງເນາະ ໃສ່ຕົວນີ້ເນາະ ແລ້ວກໍມາເລືອກໂຄດຂອງເຮົາເນາະ ວ່າຈະເອົາຢູ່ເຊີເວີເຮົາເອົາໄວ້ຢູ່ບ່ອນໃດເນາະ. ເອົາເຊີເວີຂອງສິງກະໂປຫັ້ນເນາະ ໂລເຄຊັນເຮົາເອົາໄວ້ຢູ່ນີ້ເນາະ. ໂອເຄ ຫຼັງຈາກນັ້ນກໍເຂົ້າມາຕົວ Windows Server ເຮົາເນາະ ທີ່ເຮົາອັບໂຫຼດມາເນາະ ນີ້ ຕິກເອົາ. ດຽວເຮົາຈະມີຄ່າໃຊ້ຈ່າຍຢູ່ປະມານນີ້ເນາະ. ບາດນີ້ເຮົາມາເລືອກຕົວ CPU ເນາະ ເລືອກຕົວສະເປັກຂອງເຮົາເນາະ. ນີ້ ມັນຈະມີຕົວທັງ Intel ເນາະ ແລ້ວກໍມີຕົວ AMD ເນາະ. ນີ້ ພວກນີ້ກໍປະມານ ຄັນເຮົາເລືອກພວກນີ້ເນາະ ນີ້ ຄວາມຈຳມັນກໍປະມານ 25 ກິກເນາະ ແຣມກໍໜຶ່ງເນາະ. ນີ້ ກໍຖືກປະມານຢູ່ 7 ຫຼຽນເນາະ 7.2 ເນາະ. ຄັນວ່າມາໃຊ້ຕົວນີ້ເນາະ ຕົວນີ້ກໍປະມານ 7 ຫຼຽນຄືກັນເນາະ ແຕ່ວ່າຈະໄດ້ຄວາມຈຳເນາະ ນີ້ ຈະໄດ້ຄວາມຈຳທີ່ສູງຂຶ້ນເນາະ. ນີ້ ຄືຕົວນີ້ຫັ້ນໄດ້ສະເປັກທີ່ໄວເນາະ ຕ່າງແຕ່ວ່າຄວາມຈຳໜ້ອຍເນາະ ມາໃຊ້ຕົວນີ້ກໍໄດ້ເນາະ. ນີ້ ໂອເຄ ບາງເທື່ອເຮົາຢາກໂຫຼດ ຢາກລົງຫຼາຍໆໂບຣກເກີເນາະ ເນັ້ນຄວາມຈຳກໍໄດ້. ເອົາຕົວນີ້ກໍພໍໃຊ້ແລ້ວ ຕົວນີ້ກໍໂອເຄ. ຫຼັງຈາກນັ້ນກໍມາໃສ່ຊື່ເຊີເວີເຮົາເນາະ. ດຽວຂ້າພະເຈົ້າຈະໃສ່ຊື່ຕົວເປັນເທສເນາະ ເທສເຊີເວີເນາະ. ໂອເຄ ນີ້ ເຮົາຈະມີຄ່າໃຊ້ຈ່າຍຢູ່ປະມານ 7.2 ເນາະ ຕໍ່ເດືອນເນາະ ກໍປະມານ 7 ຫຼຽນຕໍ່ເດືອນນີ້ລະໄປ. ຄັນທຽບເປັນເວລາກໍປະມານ 0.0111 ເນາະ ຫຼຽນເນາະ ຕໍ່ຊົ່ວໂມງເນາະ ປະມານນີ້. ໂອເຄ ເລືອກໝົດແລ້ວເນາະ. ພວກນີ້ກໍບໍ່ຕິກເອົາກໍໄດ້ ມັນຈະເພີ່ມຄ່າໃຊ້ຈ່າຍໃຫ້ເຮົາເນາະ. ໂອເຄ ນີ້ເນາະ ຖືວ່າເລືອກຖືກຕ້ອງໝົດແລ້ວເນາະ. ໂລເຄຊັນເຮົາເລືອກປະເທດສິງກະໂປເນາະ ໃກ້ໆລາວເຮົານີ້ແຫຼະເນາະ. ຕົວນີ້ກໍສຳຄັນ ເວລາເຮົາຣີໂມດເຂົ້າໄປ ມັນເຖິງຈະເຮັດໃຫ້ເຊີເວີເຮົາເຮັດວຽກໄວເນາະ ເວລາເຮົາຣີໂມດເຂົ້າໄປ. ແລ້ວກໍມາເລືອກຕົວສະເປັກເຮົາເນາະ ເຮົາມາເລືອກຕົວນີ້ເນາະ ໃຫ້ເອົາ 32 ກິກເນາະ. ໂອເຄ ບາດນີ້ກະສ້າງໄປເລີຍເນາະ Deploy now ໄປເລີຍເນາະ. ນີ້ ລໍໜ້ອຍໜຶ່ງ ລໍໃຫ້ມັນເຮັດກ່ອນເນາະ. ໂອເຄ ກຳລັງຕິດຕັ້ງຢູ່ເນາະ ກຳລັງຕິດຕັ້ງຢູ່. ຕົວນີ້ເຮົາສາມາດມາສ້າງໄດ້ປະມານ 10 ໄດ້ເນາະ 10 VPS ໄດ້ເນາະ ສຳລັບທ່ານໃດທີ່ຢາກສ້າງໄວ້ເນາະ. ແຕ່ວ່າຄັນເຮົາໄປສ້າງໄວ້ ມັນກະມີຄ່າໃຊ້ຈ່າຍເນາະ ເຖິງວ່າເຮົາບໍ່ໄດ້ໃຊ້ງານເນາະ. ເຮົາສ້າງໄວ້ຢູ່ ແຕ່ວ່າມັນຈະ ຄັນວ່າສ້າງຢູ່ນີ້ປຶບ ໃຫ້ແມ່ນລະບົບມັນຈະຕັດເງິນເຮົາເລີຍເນາະ ແຕ່ລະຊົ່ວໂມງເນາະ ມັນຈະຕັດເງິນເຮົາເລີຍແຕ່ລະຊົ່ວໂມງເນາະ. ກໍລໍໜ້ອຍໜຶ່ງເນາະ ລໍໜ້ອຍໜຶ່ງ. ດຽວເຮົາຈະພັກວິດີໂອໄວ້ກ່ອນເນາະ ແລ້ວເຮົາຈະກັບມາເນາະ ລໍໃຫ້ມັນຕິດຕັ້ງກ່ອນໜ້ອຍໜຶ່ງເນາະ. ໂອເຄ ຫຼັງຈາກເຮົາຕິດຕັ້ງມາແລ້ວເນາະ ປຶບເນາະ ເນຍ ເຮົາຈະໄດ້ຕົວນີ້ມາເລີຍເນາະ ຕົວທີ່ເຮົາຕິດຕັ້ງໃໝ່ໆນີ້ແຫຼະ. ບັດນີ້ກໍຕິກເຂົ້າໄປເລີຍເນາະ ຕິກເຂົ້າໄປ. ບ ບັດນີ້ເຮົາຕ້ອງໄປຕິດຕັ້ງ Windows Server ເນາະ ໃຫ້ເຮົາໄປຕິດຕັ້ງ Windows Server. ຄລິກເຂົ້ານີ້ເລີຍເນາະ ເນີ້ຍ ຕົວ View Cursor ນີ້ເນາະ. ເຮົາຈະລົງ Windows ແລ້ວເດ້ບັດນີ້ນະ ເຮົາຈະລົງ Windows ແລ້ວ ກໍລໍມັນໂຫຼດໄຟລ໌ Windows ກ່ອນນະ. ອັນນີ້ແມ່ນເຮົາຕິດຕັ້ງ VPS ເອງເລີຍເນາະ ລົງ Windows Server ເລີຍ ເວົ້າງ່າຍໆຊະນະ. ດຽວໃຫ້ມັນໂຫຼດໄປກ່ອນເນາະ ກຳລັງໂຫຼດໄຟລ໌ຢູ່. ໂຫຼດໄຟລ໌ໄປແລ້ວ ເຮົາເຖິງຈະກັບມາເນາະ. ລອງເບິ່ງ ມັນເຕັມແລ້ວມັນຈະໄດ້ເນາະ. ໂອເຄ ກຳລັງຕິດຕັ້ງເນາະ. ເນີ້ຍ ນີ້ລະ ອັນນີ້ກໍຄືໜ້າຕ່າງ Windows Server 2019 ເນາະ. ຫຼັງຈາກນັ້ນກໍກົດ Next ໄປເລີຍເນາະ ກົດ Next ໄປເລີຍ ແລ້ວກໍ Install Now ໄປ. ແລ້ວກໍປ່ອຍໃຫ້ມັນລົງໄປກ່ອນເນາະ. ເນີ້ຍ ຕົວນີ້ເຮົາບໍ່ມີຄີເນາະ Windows ເຮົາບໍ່ມີຄີເນາະ ເຮົາຕົວນີ້ເລີຍເນາະ ກົດຂ້າມໄປເລີຍນະ. ບັດນີ້ເລືອກເອົາໂຕທຳອິດເລີຍກໍໄດ້ເນາະ ເອົາໃຊ້ເປັນໂຕ Standard ກົດ Next ໄປຕໍ່ເນາະ ແລ້ວກົດຍອມຮັບໄປ ກົດ Next ໄປ. ຕົວນີ້ເນາະ ຕົວເຮົາຊິເລືອກຕົວທີໜຶ່ງ ໂດຍຕົວທີສອງເນາະ ອັນນີ້ເລືອກຕົວທີສອງເນາະ ເນີ້ຍ ແລ້ວກໍໄປເຂົ້າມາສ້າງນະ ເຂົ້າມາສ້າງຕົວ PlayStation ເຮົາເນາະ ເຂົ້າມາສ້າງຕົວຄວາມຈຳຂອງເຮົາເນາະ. ເນີ້ຍ ເຮົາສະໝັກຕົວ 32 ເນາະ ເຮົາເລືອກ ແລ້ວກໍໄດ້ PlayStation 2 ມາເນາະ. ຕົວນີ້ຈະເປັນ Primary ເນາະ ແລ້ວກໍກົດ Next ໄປເລີຍເນາະ. ເນີ້ຍ ໂອເຄ ຫຼັງຈາກນັ້ນກໍປ່ອຍໃຫ້ມັນຕິດຕັ້ງໃຫ້ສຳເລັດເນາະ. ດຽວລໍມັນຕິດຕັ້ງສຳເລັດ ເຮົາເຖິງຈະເຂົ້າມາເບິ່ງໃໝ່ເນາະ. ໂອເຄເນາະ ຫຼັງຈາກເຮົາລໍໃຫ້ມັນລົງ Windows ສຳເລັດເນາະ ເນີ້ຍ ເຮົາກໍເຂົ້າມາໜ້າຕົວນີ້ເລີຍເນາະ. ເນີ້ຍ ບັດນີ້ໃຫ້ເຮົາ ເຊີເວີເຮົາກໍຄືເນາະ ຕົວນີ້ເລີຍເນາະ ເຊີເວີເຮົາ. ບັດນີ້ມາໃສ່ສ້າງພາສເວີດເນາະ ຈະໃສ່ພາສເວີດແບບໃດກໍໄດ້ເນາະ ເອົາແຕ່ເຮົາຈື່ເລີຍເນາະ ພາສເວີດເນາະ. ໂອເຄ ຫຼັງຈາກນັ້ນກົດ Finish ໄປເນາະ. ໜ້າຈະໄດ້ເພີ່ມໃໝ່ເນາະ ເມື່ອກີ້ພາສເວີດເຮົາໃສ່ມັນຈະສັ້ນເກີນໄປເນາະ. ໂອເຄ ບໍ່ເປັນຫຍັງ. ກົດ Finish ບໍ່ໄດ້ອີກ. ໂອ້ ສົງໄສອາດຈະໄດ້ໃສ່ທັງຕົວໜັງສືນຳເນາະ ເມື່ອກີ້ນີ້ຂ້າພະເຈົ້າໃສ່ແຕ່ຕົວເລກເນາະ. ກະໃສ່ຕົວໜັງສືນຳເນາະ. ໂອເຄ ເອົາໃໝ່. ມາແລ້ວເນາະ ເນີ້ຍ. ບັດນີ້ກະຖືວ່າສຳເລັດແລ້ວເດ້ນີ້ເນາະ ຖືວ່າເຮົາລົງສຳເລັດແລ້ວເນາະ. ດຽວລອງກົດ Control Alt Delete ເບິ່ງກ່ອນ. ກົດຢູ່ນີ້ກໍໄດ້ເນາະ. ເນີ້ຍ ເຮົາຈະເທສເບິ່ງກ່ອນ. ໂອເຄ ເຂົ້າໄປເລີຍເນາະ. ໂອເຄ ອັນນີ້ຄືໄດ້ມາແລ້ວເນາະ VPS ຂອງເຮົາເນາະ ເນີ້ຍ ພ້ອມໃຊ້ງານແລ້ວເນາະ. ລໍມັນໂຫຼດກ່ອນເນາະ. ແຕ່ວ່າຄັນເຮົາເຂົ້າມາໃຊ້ຢູ່ແບບນີ້ຫາ ມັນຈະຊ້າເນາະ. ໂອເຄ ບໍ່ເປັນຫຍັງ ເຮົາປິດໄປເນາະ. ບັດນີ້ສິ່ງທີ່ເຮົາຕ້ອງເຮັດເນາະ ເຮົາຕ້ອງມາເປີດໂຕ Remote Setting ເບິ່ງ Remote ເຂົ້າໂຕນີ້ເນາະ Remote Desktop Setting ເນາະ ເຮົາບໍ່ທັນໄດ້ເປີດ. ໂອເຄ ມາເປີດໂຕນີ້ເນາະ. ບາດນີ້ເຮົາກໍຈະສາມາດຄອນເນັກຄອມຢູ່ໂນ້ດບຸກເຮົາເຂົ້າມາໄດ້ເນາະ. ເນີ້ຍ ເມື່ອກີ້ນີ້ເຮົາລືມເປີດນະ ແອັດຢູເຊີກໍໄດ້ ຫຼືວ່າບໍ່ແອັດກໍໄດ້ເນາະ ໃສ່ໄປເນາະ ສົມມຸດວ່າຢາກເທສເນາະ. ໂອເຄ ເຮົາລອງເປີດແລ້ວກໍຈະລອງຄອນເນັກເຂົ້າມາໃໝ່ເບິ່ງເນາະ. ໂອເຄເນາະ ຫຼັງຈາກເຮົາເປີດຕົວນັ້ນແລ້ວເນາະ ກໍລອງເອົາກັອບໄອພີໄປຣີໂມດຄອນໂທຣລເຂົ້າໃໝ່ເບິ່ງເນາະ. ວາງໄອພີເຂົ້າໄປເນາະ ແລ້ວກໍລອງຄອນເນັກເບິ່ງເນາະ. ເນີ້ຍ ມັນຈະຟ້ອງພາສເວີດເນາະ ກັບຢູເຊີເນມເນາະ. ຢູເຊີເນມກໍໃສ່ໂຕຄ່າດີຟໍຕອນເຮົາຕິດຕັ້ງເລີຍເນາະ ໂຕແອັດມິນຫັ້ນເນາະ. ເນີ້ຍ ເອົາໂຕນີ້ໄປໃສ່ເລີຍເນາະ ວາງລົງໄປເນາະ. ບາດນີ້ກໍໃສ່ພາສເວີດເຮົາເນາະ. ແລ້ວກໍຄອນເນັກນະ ກົດແຢດໄປເລີຍ. ໂອເຄເນາະ ກໍຖືວ່າສຳເລັດແລ້ວເນາະ. ເນີ້ຍ ສຳເລັດແລ້ວ ເຮົາກໍມີວີພີເອັສ ໄວລັນອີເອເຮົາໄດ້ແລ້ວເນາະ. ດຽວເຮົາຈະລອງກັອບເອົາອັນໃດໜຶ່ງມາໃສ່ກ່ອນກໍໄດ້ເນາະ. ເນີ້ຍ ເນາະ ເອົາສົມມຸດວ່າໂບຣກເອັກເນັດເນາະ ຍົກຕົວຢ່າງ ກັອບມາແລ້ວກໍມາວາງໄປເລີຍເນາະ. ເນີ້ຍ ວາງໄປຈັ່ງຊີ້ ແລ້ວກໍຕິດຕັ້ງໄປ. ເນີ້ຍ ສົມມຸດວ່າເຮົາຈະຣັນຢູ່ໂບຣກເອັກເນັດເນາະ ແລ້ວກໍບາດນີ້ເນາະ ສົມມຸດຕົວນີ້ເປັນໄຟລ໌ໂຣບອດເທຣດເດີອິດສະຫຼະເນາະ ຈະລອງກັອບມາເບິ່ງ. ເນີ້ຍ ກົດຟີນິດໄປ. ໂອເຄເນາະ ກໍຖືວ່າສຳເລັດແລ້ວເນາະ. ເນີ້ຍ ສຳເລັດແລ້ວ. ໂອເຄ ກໍຈະຂໍຈົບພຽງເທົ່ານີ້ເນາະ ສຳລັບການຕິດຕັ້ງວີພີເອັສເຊີເວີເນາະ. ກໍຖືວ່າອາດຈະເປັນປະໂຫຍດສຳລັບຫຼາຍໆຄົນເນາະ ສຳລັບມືໃໝ່ເນາະ. ວັນນີ້ເຮົາຂໍຈົບພຽງເທົ່ານີ້ເນາະ ຂໍຂອບໃຈ.